ມື້ນີ້ຈະໄດ້ເອົານິທານເລື່ອງນາງສັງຂານ ຫຼືວ່າປະຫວັດຄວາມເປັນໄປເປັນມາຂອງນາງສັງຂານມາເລົ່າສູ່ຍາດໂຍມພໍໄດ້ສະດັບຮັບຟັງ. ເປັນຈັ່ງໃດປະຫວັດທີ່ໄປທີ່ມາ ກໍໃຫ້ຍາດໂຍມຕິດຕາມຮັບຊົມຮັບຟັງໄປນຳກັນເນາະ. ເລື່ອງປະຫວັດມີຢູ່ວ່າ ເມື່ອກ່ອນດົນນານມາແລ້ວ ຢູ່ທີ່ເມືອງແຫ່ງໜຶ່ງ ມີບຸດຊາຍເສດຖີຄົນໜຶ່ງຊື່ວ່າທ້າວທຳມະປາລະກຸມານ ປຸກຜາສາດເຈັດຊັ້ນຢູ່ໃກ້ຝັ່ງແມ່ນ້ຳ. ທ້າວທຳມະປາລະຮຽນຈົບໄຕເພດ ແລະ ຮຽນຮູ້ພາສານົກ, ຮຽນຮູ້ພາສາຄົນ, ຮຽນຮູ້ພາສາສັດສາວາສິ່ງຕ່າງໆ, ມີຄວາມຮູ້ຄວາມສາມາດຫຼັກແຫຼມ, ຈຶ່ງຕັ້ງຕົນເປັນຄະນາຈານ ບອກສອນມຸງຄຸນໃຫ້ແກ່ຄົນທັງຫຼາຍ. ຄັ້ງນັ້ນເມື່ອກ່ອນຊາວໂລກຍັງນັບຖືພະພົມຢູ່. ທ້າວກະບິນລະພົມໄດ້ລົງມາຫາທ້າວທຳມະປາລະ ເພື່ອຈະຖາມບັນຫາກ່ຽວກັບເລື່ອງສິລິຂອງຄົນ. ທ້າວກະບິນລະພົມທ້າວ່າ ຖ້າຫາກວ່າທ່ານຕອບໄດ້, ເຮົາຈະຍອມຕັດສີສະຫົວຂອງເຮົາເອງ ບູຊາໃຫ້ກັບຄວາມເກັ່ງກ້າສາມາດຂອງທ່ານ. ຖ້າຫາກທ່ານຕອບບໍ່ໄດ້, ເຮົາຈະຕັດສີສະ ຫຼືວ່າຕັດຫົວຂອງທ່ານ ແລະ ຈະໃຫ້ເວລາທ່ານໄປຄິດ 7 ວັນເພື່ອຕອບບັນຫານີ້. ທ້າວທຳມະປາລະກໍນຳບັນຫານີ້ໄປຄິດ ແລະ ຄິດໄດ້ເຖິງ 6 ວັນ, ແຕ່ກໍຍັງບໍ່ສາມາດຄິດອອກເຖິງບັນຫາທີ່ທ້າວກະບິນລະພົມໄດ້ຖາມ. ທ້າວທຳມະປາລະກໍຈົ່ມໃນໃຈວ່າ ເຮົາຄົງຕາຍຍ້ອນຄວາມຍາສິດ ຫຼືວ່າຄວາມເກັ່ງກ້າຂອງທ້າວກະບິນລະພົມເປັນແນ່ແທ້ ແລະ ມີຄວາມອຸກອັ່ງຢູ່ໃນໃຈຫຼາຍ. ພໍເຖິງມື້ທີເຈັດ ຈຶ່ງລົງມາຈາກຜາສາດໄປນອນລີ້ຢູ່ກ້ອງຕົ້ນຕານ. ພໍດີດ້ວຍຄວາມບັງເອີນ ຢູ່ເທິງຕົ້ນຕານຍັງມີນົກແຮ້ງຜົວເມຍຄູ່ໜຶ່ງກຳລັງໂອ້ລົມສົນທະນາກັນ. ແຮ້ງໂຕເມຍຖາມຜົວວ່າ ມື້ອື່ນເຊົ້າເຮົາຈະໄປຊອກຫາຫຍັງກິນ? ນົກແຮ້ງຕົວຜົວຈຶ່ງເວົ້າຂຶ້ນວ່າ ເຮົາມີອັນກິນແລ້ວ, ຄືເຮົາຈະໄດ້ກິນຊາກສົບຂອງທ້າວທຳມະປາລະນີ້ແຫຼະ ທີ່ທ້າວກະບິນລະພົມຈະຂ້າ, ເພາະຄົງຕອບບັນຫາຂອງທ້າວກະບິນລະພົມບໍ່ໄດ້. ນົກແຮ້ງຕົວເມຍຈຶ່ງຖາມຂຶ້ນວ່າ ທ້າວກະບິນລະພົມຖາມບັນຫາຫຍັງ? ນົກແຮ້ງໂຕຜົວກໍເລີຍຕອບວ່າ ທ້າວກະບິນລະພົມຖາມວ່າ ສິລິຂອງຄົນມີຫຍັງແດ່? ນົກແຮ້ງຕົວເມຍຖາມຕໍ່ໄປວ່າ ຄຳຕອບແມ່ນຫຍັງ? ນົກແຮ້ງໂຕຜົວກໍເລີຍຕອບວ່າ ສິລິຂອງຄົນເຮົາມີຢູ່ສາມຢ່າງຄື ໜຶ່ງ ໃນຍາມເຊົ້າສິລິຈະຢູ່ທີ່ໃບໜ້າ ຄືຄົນເຮົາທັງຫຼາຍຈຶ່ງເອົານ້ຳມາຊ່ວຍໜ້າ. ສອງ ຍາມທ່ຽງສິລິຂອງຄົນເຮົາຈະຢູ່ທີ່ໜ້າເອິກ ຄືຄົນເຮົາມັກຈະເອົານ້ຳມາລູບທີ່ໜ້າເອິກ. ສາມ ຄືຕອນຄ່ຳສິລິຂອງຄົນເຮົາຈະຢູ່ທີ່ຕີນ ຄືຄົນເຮົາມັກຈະເອົານ້ຳມາລ້າງຕີນ. ໃນທີ່ສຸດ ທ້າວທຳມະປາລະກໍໄດ້ຍິນໝົດ ແລະ ເຂົ້າໃຈດັ່ງທີ່ຄູ່ນົກຜົວເມຍໄດ້ລົມກັນ, ເພາະທຳມະປາລະຮູ້ຈັກພາສານົກ, ຈຶ່ງໄດ້ຮູ້ເຖິງຄຳຕອບທີ່ທ້າວກະບິນລະພົມໄດ້ຖາມໄວ້. ເມື່ອໄດ້ຍິນດັ່ງນັ້ນແລ້ວ, ທ້າວທຳມະປາລະກໍກັບຂຶ້ນໄປທີ່ຫໍຜາສາດ. ພໍເຖິງຕື່ນເຊົ້າຂຶ້ນມາ, ທ້າວກະບິນລະພົມກໍລົງມາຖາມ ແລະ ທ້າວທຳມະປາລະກໍຕອບໄດ້ຢ່າງຖືກຕ້ອງ. ເມື່ອທ້າວກະບິນລະພົມເປັນຜູ້ພ່າຍແພ້, ທ້າວກະບິນລະພົມກໍຍອມຕັດຫົວຂອງຕົນເອງ. ແຕ່ກ່ອນຈະຕັດຫົວຂອງຕົນເອງ, ທ້າວກະບິນລະພົມໄດ້ເອີ້ນລູກທັງເຈັດເຂົ້າມາແລ້ວສັ່ງເສຍວ່າ, ພໍ່ຈະຕັດຫົວເພື່ອບູຊາທ້າວທຳມະປາລະກຸມານ. ຖ້າຕັດຫົວພໍ່ແລ້ວ, ຢ່າເອົາວາງລົງດິນ, ເພາະດິນຈະເກີດຮ້ອນເປັນແປວໄຟ, ເຮັດໃຫ້ໄຟໄໝ້ໂລກ. ຫ້າມໂຍນຂຶ້ນໄປເທິງອາກາດ, ເພາະຈະເຮັດໃຫ້ເກີດຟ້າແຫ້ງແລ້ງບໍ່ມີຝົນ. ຫ້າມຖິ້ມລົງມະຫາສະໝຸດເດັດຂາດ, ເພາະຈະເຮັດໃຫ້ນ້ຳໃນມະຫາສະໝຸດນັ້ນເຫືອດແຫ້ງໝົດ. ດັ່ງນັ້ນພວກເຈົ້າຈົ່ງເອົາຜ້າພານມາຮັບຫົວຂອງພໍ່ໄປໄວ້ທີ່ມົນດົບໃນຖ້ຳຄັນທະທຸລີ ທີ່ເຂົາໄກລາດ ແລະ ບູຊາດ້ວຍເຄື່ອງສັກກາລະອັນເປັນທິບຕ່າງໆເທີ້ນ. ຄັ້ນແລ້ວ ພະວິສຸກຳມະເທວະບຸດ ຈຶ່ງມານິລະມິດໂຮງແກ້ວຊື່ວ່າ ພະຄະວະດີ ໃຫ້ເປັນບ່ອນປະຊຸມຂອງເຫຼົ່າເທວະດາ. ຄັ້ນຄົບຮອບປີແລ້ວ ລູກສາວຂອງທ້າວກະບິນລະພົມທັງເຈັດນາງກໍຜັດປ່ຽນ ຜຽນກັນມາໂດຍລຳດັບ ພ້ອມດ້ວຍບໍລິວານເທບທິດາທັງຫຼາຍ ມາອັນເຊີນເອົາສຽນ ຫຼືວ່າຫົວຂອງທ້າວກະບິນລະພົມອອກມາ ແຫ່ປະທັກຂິນວຽນອ້ອມພູເຂົາສຸເມນ. ເມື່ອກະທຳການພິທີສຳເລັດແລ້ວ ກໍນຳກັບໄປໄວ້ທີ່ເທວະໂລກ. ເຊິ່ງນາງສັງຂານທັງເຈັດທີ່ຖືກປ່ຽນຜຽນກັນມາຕາມລຳດັບ. ນາງທີໜຶ່ງຊື່ວ່ານາງສັງຂານປະຈຳວັນອາທິດ ຄືເທບທິດາອົງທີໜຶ່ງ ຊົງມີພະນາມວ່າ ທຸງສະເທວີ. ຊົງພະທັດຫູ ຂັດດອກພິລາອາພອນ ປະດັບດ້ວຍແກ້ວພະທຳມະລາດ ແກ້ວສີແດງ ສະເຫວີຍອຸທຸມພອນໝາກເດື່ອ ເປັນພັກສາຫານ, ພະຫັດຂວາຖືກົງຈັກ, ພະຫັດຊ້າຍຖືຫ້ອຍສັງວານ ສະເດັດມາເທິງຫຼັງຄຸດ ໃຊ້ເປັນຍານພາຫະນະ. ສອງ, ນາງສັງຂານປະຈຳວັນຈັນ ຄືເທບທິດາອົງທີສອງ ຊົງພະນາມວ່າ ໂຄລາຄະເທວີ, ຊົງພະຫູລັດ ຫຼືວ່າຊົງພະຫູທັດ, ດອກກາງຂອງ, ອາພອນປະດັບດ້ວຍແກ້ວມຸກດາຫານ, ແກ້ວສີມົນ, ສະເຫວີຍນ້ຳນົມ ເປັນພັກສາຫານ ເປັນອາຫານເນາະ, ພະຫັດຂວາຖືຂວັນ ຫຼືວ່າດາບ, ພະຫັດຊ້າຍຖືໄມ້ເທົ້າ, ສະເດັດໄສຍາດນອນ ມື່ນຕາ ຫຼືວ່າມື່ນພະເນດມາເທິງຫຼັງຍັກ ຫຼືວ່າເສືອໂຄ່ງທີ່ໃຊ້ເປັນພາຫະນະ. ສາມ, ນາງສັງຂານປະຈຳວັນອັງຄານ ຄືເທບທິດາອົງທີສາມ ຊົງມີພະນາມວ່າ ຮັກສະເທວີ, ຊົງຫູພະທັດດ້ວຍດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ແກ້ວລາຍ, ສະເຫວີຍໂລຫິດເປັນເລືອດ ເປັນພັກສາຫານ. ພະຫັດຂວາຖືຕີສູນ ຫຼືວ່າຫອກສາມຫຼ່ຽມ, ພະຫັດຊ້າຍຖືຄັນທະນູ ຄັນສອນ, ສະເດັດມາໄສຍາດຫຼັບພະເນດເທິງຫຼັງວາລະຫະ ຫຼືວ່າໜູທີ່ໃຊ້ເປັນພາຫະນະ. ນາງສັງຂານປະຈຳວັນພຸດ ຄືເທບທິດາອົງທີສີ່ ຊົງພະນາມວ່າ ມຸນທາເທວີ, ຊົງພະຫູທັດ ດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ແກ້ວສີໄມ້ໄຜ່ເຫຼືອງ, ສະເຫວີຍນົມເນີຍເປັນພັກສາຫານ, ພະຫັດຂວາຖືເຫຼັກສາມຫຼ່ຽມ, ພະຫັດຊ້າຍຖືໄມ້ເທົ້າ, ສະເດັດໄສຍາດມື່ນພະເນດ ຫຼືວ່າມື່ນຕາມາເທິງຫຼັງຄັນທະພະ ຫຼືວ່າມ້າລໍເປັນພາຫະນະ. ຫ້າ, ນາງສັງຂານປະຈຳວັນພະຫັດ ຄືເທບທິດາອົງທີຫ້າ ຊົງພະນາມວ່າ ກິລິນີເທວີ, ຊົງພະຫູລັດດອກມົນທາ, ດອກນິຮຸບ, ອາພອນປະດັບດ້ວຍແກ້ວມໍລະກົດສີຂຽວ, ສະເຫວີຍງວງຖົ່ວງາເປັນພັກສາຫານ, ພະຫັດຂວາຖືງໍຊ້າງ, ພະຫັດຊ້າຍຖືໜ້າໄມ້, ສະເດັດເທິງຫຼັງຄະຊາ ຫຼືວ່າຊ້າງທີ່ໃຊ້ເປັນພາຫະນະ. ນາງສັງຂານປະຈຳວັນສຸກ ຄືເທບທິດາອົງທີຫົກ ຊົງພະນາມວ່າ ກິມິທາເທວີ, ຊົງພະຫູທັດດອກຈັງກອນ, ດອກບົວແບ້, ອາພອນປະດັບດ້ວຍແກ້ວບຸດສະລາຄຳ ດ້ວຍແກ້ວສີເຫຼືອງ, ສະເຫວີຍກ້ວຍນ້ຳເປັນພັກສາຫານ. ພະຫັດຂວາຖືຂັນ ຫຼືວ່າດາບ, ພະຫັດຊ້າຍຖືພິນ, ຊົງສະເດັດນັ່ງມາທາງຫຼັງມະຫິງສາ ຫຼືວ່າຄວາຍເປັນພາຫະນະ. ນາງສັງຂານປະຈຳວັນເສົາ ຄືເທບທິດາອົງທີເຈັດ ຊົງພະນາມວ່າ ມະໂຫທອນເທວີ, ຊົງພະຫູທັດດ້ວຍດອກຜັກຕົບ, ອາພອນປະດັບດ້ວຍແກ້ວນິລັດ ສີດອກຜັກຕົບ, ສະເຫວີຍຊີ້ນຊາຍ ຫຼື ຊີ້ນກວາງ ເປັນພັກສາຫານ. ພະຫັດຂວາຖືກົງຈັກ, ພະຫັດຊ້າຍຖືຕີນສູນ, ມິດສານສາມງ່າ, ສະເດັດນັ່ງມາເທິງຫຼັງມະຢູລະປັກສີ ຫຼືວ່ານົກຍູງທີ່ໃຊ້ເປັນພາຫະນະ, ນັ້ນກໍຄືເປັນປີນີ້ເອງ ປີ 2024 ເຊິ່ງນາງສັງຂານປະຈຳວັນເສົາເນາະ ເທບທິດາອົງທີເຈັດ ຊົງມີພະນາມວ່າ ມະໂຫ ຫູທອນເທວີ ຊົງໃຊ້ນົກຍູງເປັນພາຫະນະໄດ້ຂີ່ລົງມາ. ເຊິ່ງຕາມລຳດັບການປ່ຽນຂອງນາງສັງຂານແຕ່ລະປີຈະອີງໃສ່ວັນທ້າຍປີເກົ່າ ຄືມື້ສັງຂານຫຼວງເທົ່ານັ້ນ. ຄືຖ້າຫາກວ່າສົງຂາຫຼວງກົງກັບມື້ໃດ, ເທບທິດາປະຈຳມື້ນັ້ນກໍຈະເປັນຜູ້ນຳເອົາພະສຽນຂອງກະບິນລະພົມມາບູຊາ. ແລະ ສິ່ງທີ່ຄວນຮູ້ອີກຢ່າງໜຶ່ງຕື່ມອີກວ່າ, ໃນປຶ້ມໂຫລາສາດ ຫຼືວ່າປຶ້ມປະຫວັດທີ່ໄດ້ບອກ ໄດ້ກ່າວຂານໄວ້ວ່າ ຕາມທຳມະດາແລ້ວ, ມື້ສັງຂານຫຼວງຕໍ່ໃສ່ກັບມື້ເນົານັ້ນ ເປັນມື້ທີ່ໂລກເຮົາໝູນຕາມວົງໂຄຈອນຕາມດວງອາທິດໄດ້ຮອບໜຶ່ງພໍດີ, ກໍໝາຍຄວາມວ່າໃນ 1 ປີພໍດີ ແລະ ນັບຈາກນັ້ນເປັນຕົ້ນໄປ ປີໃໝ່ກໍຈະຕາມຫຼັກທີ່ມື້ເນົາ ແລະ ເປັນມື້ທີ່ຂຶ້ນປີໃໝ່ທີ່ແທ້. ເພາະຍາມນັ້ນເວລາລາສີມີນເຂົ້າສູ່ລາສີເມກ ຈຶ່ງມີລາສີຢູ່ 0 ອົງສາ ແລະ ບາງປີກໍມີລິບດາສູນໃນເວລາທ່ຽງຄືນພໍດີ. ແຕ່ນັກໂຫລາສາດບູຮານລາວເລືອກເອົາມື້ສັງຂານຫຼວງເປັນມື້ສິ້ນປີ ແລະ ເອົາມື້ມາກັ້ນກາງໄວ້ ເອີ້ນວ່າມື້ເນົາເປັນປີ. ມື້ເນົາກໍມີສອງມື້ ແລະ ຄ່ອຍໃຫ້ມື້ຖັດໄປເປັນມື້ເລີງສົບ ຄືມື້ຂຶ້ນປີໃໝ່ນັ້ນເອງ. ນີ້ກໍແມ່ນປະຫວັດ ຫຼືວ່າຄວາມເປັນໄປເປັນມາຂອງປະຫວັດນາງສັງຂານ ທີ່ປະຊາຊົນຄົນລາວຊາວພຸດເຮົາໄດ້ນຳພາກັນປະຕິບັດຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ ກໍຖືວ່າມີຄວາມໝາຍ ກໍຖືວ່າມີຄວາມສຳຄັນເປັນຢ່າງຍິ່ງຕໍ່ປະຊາຊົນຄົນລາວຊາວພຸດເຮົາ. ນີ້ກໍເປັນເລື່ອງລາວເລັກໆນ້ອຍໆ ມາສະດັບຮັບຟັງ ມາເວົ້າສູ່ຍາດໂຍມ ພໍເປັນເຄື່ອງປະດັບສະຕິປັນຍາ. ຖ້າຫາກວ່າຜິດພາດປະການໃດ ກໍຂໍໂທດຂໍອະໄພ ຂໍອະໂຫສິກຳ. ຖ້າຫາກຟັງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍອະນຸໂມທະນາ ສາທຸ.